ABC ສາມແຜ່ນ ເຊິ່ງມີລັດສະໝີ 30 ຊັງຕີແມັດ, 20 ຊັງຕີແມັດ, 10 ຊັງຕີແມັດ ຕາມລຳດັບ ໄດ້ວາງຂະໜານກັນ ແລະ ບັນດາເມັດໃຈກາງປະກອບເປັນເສັ້ນຊື່ເສັ້ນໜຶ່ງ. A ກະຈາຍແສງ, B ແລະ C ກັນແສງ. ໄລຍະຫ່າງ AB ບໍ່ປ່ຽນແປງ ເທົ່າກັບ 1.2 ແມັດ. ຈົ່ງຄິດໄລ່ໄລຍະ BC ໃນສອງກໍລະນີ. ໜຶ່ງ, C ຢູ່ເງົາມືດຢ່າງເຕັມສ່ວນ. ສອງ, ຢູ່ເງົາມົວຢ່າງເຕັມສ່ວນ. ເມື່ອ BC ເທົ່າກັບ 1.6 ແມັດ, C ຢູ່ບ່ອນແຈ້ງ ຫຼື ບ່ອນມືດ? ຈາກບົດໂຈດເຮົາສາມາດແຕ້ມຮູບໄດ້ດັ່ງນີ້. ເຮົາມີຈານ A ແມ່ນ 30 ຊັງຕີແມັດ, ຈານ B ແມ່ນ 20 ຊັງຕີແມັດ, ຈານ C ແມ່ນ 10 ຊັງຕີແມັດ. ຈຸດໃຈກາງລະຫວ່າງ A ຫາ B ແມ່ນບໍ່ປ່ຽນແປງເທົ່າກັບ 1.2 ແມັດ. A ຈະກະຈາຍແສງໃສ່ B ແລະ ຈະກະຈາຍແສງ, ຈານ A ຈະກະຈາຍແສງມາໃສ່ຈານ B ແລະ ຈານ C ເຊິ່ງວ່າຈານ B ແລະ ຈານ C ຈະເປັນກັນແສງ ແລ້ວເຮັດໃຫ້ເກີດມີເງົາມືດຢູ່ຈານ B. ສະນັ້ນເຮົາມາສັງເກດເບິ່ງຮູບ, ເຮົາສາມາດແຍກອອກເປັນສອງຮູບ ກໍຄື A A ຂີດ B B ຂີດ O ເປັນຮູບຕົວທີໜຶ່ງ ແລະ B B ຂີດ C C ຂີດ O ເປັນຮູບຕົວທີສອງ. ເພື່ອເປັນການບໍ່ລົບກວນສາຍຕາຂອງເຮົາ, ເຮົາຈະເອົາມືມາບັງຢູ່ຈຸດນີ້ໄວ້ ຫຼື ເຮົາຈະມາແຍກເປັນຮູບສາມແຈແບບນີ້. ອີງໃສ່ຫຼັກເກນຕາແລັບ A A ຂີດ ສ່ວນ AO ເທົ່າກັບ B B ຂີດ ສ່ວນ BO ເຊິ່ງ AO ເທົ່າກັບ AB ບວກ BO, BO ເທົ່າກັບ 120 ບວກ BO, BO ເທົ່າກັບ 30 ສ່ວນ 120 ບວກ BO ເທົ່າກັບ 20 ສ່ວນ BO, 30 BO ເທົ່າກັບ 240 ບວກ 20 BO, 30 BO ລົບ 20 ເທົ່າກັບ ລົບ 20 BO ເທົ່າກັບ 10 BO ເຊິ່ງວ່າ BO 10 BO ຈະເທົ່າກັບ 240 ຖອນເອົາ BO ເທົ່າກັບ 240 ສ່ວນ 10 ເທົ່າກັບ 240 ຊັງຕີແມັດ. ສອງ ກໍຄື B B ຂີດ C C ຂີດ O ເປັນຮູບສາມແຈສາກ. ອີງໃສ່ຫຼັກເກນຕາແລັບ B B ຂີດ ສ່ວນຫາ BO, C C ຂີດ ສ່ວນຫາ CO ຖອນເອົາ CO ຈະໄດ້ C C ຂີດ ຄູນ BO ສ່ວນຫາ B B ຂີດ O, CO ເທົ່າກັບ 10 ຄູນ 240 ສ່ວນ 20 ເທົ່າກັບ 120 ຊັງຕີແມັດ. ຊອກຫາ AO, AO ເທົ່າກັບ AB ບວກ BC ບວກ CO, BC ບວກ CO ຈະເທົ່າກັບ BO, AO ເທົ່າກັບ 120 ບວກ BO ເທົ່າກັບ 120 ບວກ 240 ເທົ່າກັບ 364 ຊັງຕີແມັດ. ຊອກຫາ BC, BC ເທົ່າກັບ AO ລົບໃຫ້ AB ເທົ່າກັບ CO, BC ເທົ່າກັບ 360 ລົບ 120 ເທົ່າກັບ 120, BC ເທົ່າກັບ 120 ຊັງຕີແມັດ.